ອັນເປັນຂອງເຖົ້າພູເຖົ້າຖໍທັງຫຼາຍ ກໍຈົ່ງບັງເກີດແກ່ມີແກ່ທ່ານທັງຫຼາຍ ໂດຍປະການນັ້ນເທີ້ນ. ຄືວ່າຄວາມເຈັບໄຂ້ໝົດໄປແລ້ວ ກໍຈະໄດ້ມີແກ່ທ່ານນັ້ນເທີ້ນ. ອີກປະການໜຶ່ງ ກະຫະປະນານີ ອັນວ່າກະຫະປະນາ ຄືວ່າເງິນຄຳແກ້ວແຫວນທັງຫຼາຍ ກໍຕົກລົງມາໃນຍັງເຮືອນຂອງພະຍາມັນດາທຸລາດ ໂດຍປະການໃດ. ອັນວ່າວັດຖຸເຂົ້າຂອງ ຂອງແກ້ວ ແລະເງິນຄຳທັງຫຼາຍເຫຼົ່ານັ້ນ ກໍຈົ່ງຢ່າຍັງຢ່ານິລາຕຸ ສັບພະທະນານີ ອັນວ່າຊັບສົມບັດເຂົ້າຂອງທັງມວນ ກໍຈົ່ງຕົກລົງມາໃນເຮືອນແຫ່ງໂກນະກະເສດຖີ ມີດ້ວຍປະການສັນໃດ. ອັນວ່າຊັບສົມບັດເຂົ້າຂອງເຫຼົ່ານັ້ນກໍຈົ່ງຕົກ ໂອ້ຍ ວ່າມັນກໍຍັງຕໍ່ ກະແລໃນເຮືອນແຫ່ງຂອງທ່ານ ໂດຍປະການສັນໃດ. ກັບທັງຄຳກັງວົນອົນໃຈ ເປັນຕົ້ນວ່າຄວາມບໍ່ສະບາຍ ເມື່ອຍຮ້ອນໃຈ ເຈັບໄຂ້ ໂສກສົກໄມ້ໝອງໃຈ ແລ້ວຮ້ອງໄຫ້ຕ່າງໆ ກໍຈະໄດ້ບັງເກີດມີແກ່ທ່ານນັ້ນເທີ້ນ. ອີກປະການໜຶ່ງ ອັນວ່າເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງກໍດີ ຄືວ່າເງິນຄຳແກ້ວແຫວນ ເສື້ອຜ້າອາພອນ ແລະເຂົ້ານ້ຳໂພຊະນາອາຫານ ກໍຈະໄດ້ສ້ຽງໄປໝົດໄປແກ່ທ່ານນັ້ນສະແລ. ອັນວ່າຝົນເປັນເປັນປະການ ກໍຈົ່ງຕົກລົງມາໃນຄົງຄົວປາສາດລາຊະວັງຫຼວງແຫ່ງພະຍາເວດສັນດອນ ປາກເມື່ອເປັນລາສີຕົ້ນສີໄມ້ ສາລີຈາກປ່າໄມ້ເຂົ້າມາເມືອງນະວານັ້ນ ກໍເປັນປະການສັນໃດ. ອັນວ່າຫາກຄົນແກ່ເຈັດປະການ ຄືວ່າແກ້ວປະທຳມະລາເລື່ອມ ໂອ້ຍ ໃຜຢາກລູກຫຼານ ຄືນບ້ານຄືນເມືອງ ໃຫ້ບໍ່ອຶດບໍ່ຢາກ ບໍ່ຂາດບໍ່ເຂີນ ບາດນີ້ບາດຂ້າງ ບາດນີ້ຖືກໂລໂຕ້ ມັນລະໄດ້ຄືນມາຫຼາຍກວ່າເກົ່າ. ປານາມະໂຍສະເດນະ ເມື່ອລາຊະທຳມະເທສະນາ ຂໍໃຫ້ເຈົ້າມູນລະສັດທາທັງຫຼາຍ ຈົ່ງໄດ້ນຳຄຳມາຄຳປາດຖະໜາສົມດັ່ງກ່າວມາແລະ ເຕໂຫລັງ ນິຕິຕັງ ຂໍສະເດັດຜົນລະບຸນຜົນເທົ່ານີ້ກໍແລ້ວ. ສາທຸ ອ້າວ ຕີກ້ອງ ບາດນີ້ເອົາໄປເທດໃຫ້ເພິ່ນກັນ.